ກາບສະບາຍດີເນາະ ແມ່ເອັຟຊີເບິດສຸຜູ້ສຸຄົນ. ເອົາ ມື້ນີ້ທາງນ້ອງທຸງກະໄດ້ພານ້ອງໆເພິ່ນອະນາໄມທາງຫຼັງເຮືອນເນາະ ພໍ່ແມ່ພີ່ນ້ອງ ທາງຫຼັງເຮືອນ ເບື້ອງຂ້າງເຮືອນເບື້ອງນີ້ເນາະ. ຈັກຫຼັງຈັກຂ້າງເນາະ ທາງນ້ອງທຸງກໍບໍ່ຮູ້ຄືກັນ ເພາະວ່າເຮົານອນກໍປິ່ນຫົວມາທາງນີ້ເນາະ. ໜ້າຈະເປັນຂ້າງບໍ ທາງຫຼັງທາງພຸ້ນເນາະ ເພິ່ນເຮັດອັນນັ້ນ ກະເທີບ ກະເທີບລົງໄປພຸ້ນ. ເຮົາມາອະນາໄມທາງຂ້າງເບື້ອງນີ້ເນາະ ແຕ່ວ່າເຮົານອນປິ່ນຫົວຂຶ້ນຕາເວັນຕົກເນາະ. ເອົາ ຫຍ້າແຖວນີ້ກໍຂຶ້ນຫຼາຍເນາະ ຂຶ້ນໂຄດຫຼາຍເລີຍ. ນີ້ ໂຕນີ້ກໍກົກໃຫຍ່ເລີຍ ມັນເກີດຂຶ້ນເປັນກົກບັກໃຫຍ່ເນາະ. ໂອ້ ອັນນີ້ກໍໝ່ອງທໍ່ຫ້ອງນ້ຳເນາະນີ້. ໂອ້ ມັນເກີດໝ່ອງນີ້ເລີຍ ຫຍ້າໂຕນີ້. ສວນໂຕນີ້ເພິ່ນ ແຕ່ເກົ່າເພິ່ນປະກາດຂາຍເນາະ ບໍ່ຮູ້ວ່າເພິ່ນຊິຂາຍຫຼືບໍ່ຕອນນີ້ນະ. ຂ້າງເຮືອນນ້ອງທຸງນີ້ ອະນາໄມແລ້ວ ແລ້ວເພິ່ນກໍປູກຜັກປູກຫຍັງໃສ່. ຕອນແລກເພິ່ນວ່າເພິ່ນຊິຂາຍເນາະ ບໍ່ຮູ້ວ່າເພິ່ນຊິຂາຍຫຼືບໍ່ຕອນນີ້. ຄືວ່າເພິ່ນເຮັດຮົ້ວຫຍັງໄວ້ຮຽບຮ້ອຍ ປູກຜັກປູກຫຍັງຮຽບຮ້ອຍເນາະ. ຕອນແລກເພິ່ນຊິຂາຍ. ເອົາ ນ້ອງສາເພິ່ນອອກມາແລ້ວ. ເອົາ ສະບາຍດີນ້ອງສາ. ສະບາຍດີ. ຕົ້ນຫຍັງ? ຕົ້ນໝາກຄໍ້ໄດ໋ນະ. ຮະ? ຕົ້ນໝາກຄໍ້. ຄວາມຈິງ. ກະຄວາມຈິງ. ເອົາໄວ້ກ່ອນໄປປູກບ່ອນອື່ນເນາະ. ປູກຢູ່ຮົ້ວມັນກໍບໍ່ໄດ້ແລ້ວເນາະ ມັນຕ້ອງປູກຢູ່ໝ່ອງອື່ນມັນຈຶ່ງໄດ້. ເຮົາຊິຄວນໄປປູກຢູ່ໃສ ເອົາໄວ້ກິນໝາ. ເຮົາກໍຕັດກິ່ງມັນອອກ. ນີ້ເຕັມເບິດ ແຕ່ໝາກຄໍ້ແມ່ນນະ ບໍ່ແມ່ນ. ມັນມີຕົ້ນໝາກຄໍ້ ຕົ້ນໝາກລຳໄຍນຳ. ສົງໄສເຮົາກິນແລ້ວຖີ່ມາພີ້ເນາະ. ແມ່ນ. ແມ່ນີ້ມັນຕັດຫຍ້າ. ມາໃສ່ຊິຕັດ. ສະບາຍດີເດີ. ຕົ້ນຫອມ ຕອນແລກນະສັບເຫງົ້າມັນອອກເລີຍ ມັນໂປ່ງຂຶ້ນມາໃໝ່. ມັນກໍເກີດມາຄືເກົ່າລະ ເກີດຕະຫຼອດນັ້ນນະ. ຫຍ້າໃນອັນນັ້ນເອົາອອກເລີຍໂທ. ຮະ? ຫຍ້າໃນກຳແພງເຮືອນນະ. ດຽວໃຫ້ນ້ອງລິນສັບ ເອົາຊິສັບ. ນ້ອງລິນໄປສັບຫຍ້າອອກດູນະ ໃນກຳແພງເຮືອນຫັ້ນເດ. ລົກເອົາກໍໄດ້ໝ່ອງນັ້ນນະ ເພາະວ່າມັນ ຫຍ້າມັນ ຕີນມັນບໍ່ລົງເລິກດອກ ຫຍ້າມັນ. ໄດ້ບໍ່ນ້ອງລິນລົກອອກ? ພັນຫຍັບມາເລີຍໂທ ພັນຫຍັບມາ ຫຍັບມາເລີຍ. ເຫງົ້າມັນໃຫຍ່ເລີຍນະ. ຮະ? ເຫງົ້າມັນໃຫຍ່ເນາະ. ເຫງົ້າມັນໃຫຍ່. ເຫງົ້າມັນເປັນໃຫຍ່ເລີຍ. ເຮັດຈັ່ງໃດເດ້ເນາະ? ຍາກແລ້ວ ເພາະວ່າມັນຄາກັບອັນນີ້. ກະຢ່າມັນໂທງພັນແຕ່ຫຍ້າອອກທາງແຄບົວເຮົາເດ້. ເອົາອອກໄດ້ບໍ່ນ້ອງລິນຫັ້ນນະ? ຄັນປະໄວ້ດົນແລ້ວມັນຊິອັນນັ້ນເລີຍ ມັນແຮ່ງຊິໃຫຍ່ກວ່າເກົ່າ. ມັນບໍ່ມີແຮງລົກ. ເອົາສຽມສັບອອກໂລດເດ ໂຕນັ້ນນະ. ເອົາຜ້າພັນງ່າຄິ້ວອອກ. ສັບນອນຕິ ເພິ່ນຊິສັບຕັ້ງນະ ສັບ ສັບນີ້ມັນ. ໄດ້ຢູ່ບໍ່ນ້ອງລິນສັບນີ້? ໄດ້ຢູ່ບໍ່ສັບ? ໄດ້ຫັ້ນ ຍັງບໍ່ໄດ້ເອົາອອກ. ຕົວນີ້ມັນສັບບໍ່ໄດ້ຢູ່ແລ້ວ ເພາະວ່າມັນຄາກັບອັນນັ້ນເດ້ ມັນຄາກັບອັນນັ້ນ. ມັນສັບຄືກັນພໍ ພໍແຕກຢູ່ແລ້ວ. ຕຽມຫັ້ນເອົາເນາະ. ຫາຜ້າປາດອອກເທື່ອລະໜ້ອຍ ຫາຜ້າປາດອອກເທື່ອລະໜ້ອຍ. ຕັດຫຍ້າອອກຈາກກຳແພງເນາະ ໃຫ້ອ້າຍທົ່ງເພິ່ນຫຼົກອອກເທື່ອລະໜ້ອຍເນາະ. ຕ້ອງໃຊ້ແຮງຫຼົກແດ່ ເພາະວ່າມັນຢູ່ໃນກຳແພງເຮືອນເນາະນັ້ນ. ມັນຢູ່ໃນກຳແພງເຮືອນ ແຕ່ມີທໍ່ນ້ຳເພິ່ນ. ແມ່ນ ຫຍ້າມັນຄືມາເກີດຢູ່ໃນຫັ້ນເນາະ. ໃຊ່ແລ້ວນ້ອງໂຊກນະ ໃຫ້ນ້ອງໂຊກມາຊ່ອຍ. ເພິ່ນເມືອແລ້ວມັ້ງ ບໍ່ເຫັນເພິ່ນ. ໂຊກ ມາ. ເອົາ ທາງນ້ອງສາກໍຊິໄປຫຼົກຫຍ້າ ຫຼົກຫຍ້າອອກຈາກແຄມຮົ້ວ. ນ້ອງໂຊກມາ ນ້ອງໂຊກສະບາຍດີກ່ອນ. ດຶງນີ້ ມັນດຶງຍາກເດ້ ມັນຕິດກັບປາກມັນ. ຫຼົກຫຍ້າອອກມາເຮົາກໍ ນີ້ເດ້ ບໍ່ໄດ້ ນີ້ ຊ່ອຍກັນເນາະ. ດຶງເອົາ ດຶງອອກທີລະອັນ ດຶງສັບມັນນະ ເພາະມັນຖືກທໍ່ນະ. ຖືກທໍ່ນະ. ຫຼົກອອກແລ້ວ ຈາກກຳແພງຄືຢູ່ ຈາກຮົ້ວນີ້ເນາະ ຫຼົກມັນອອກ ເມົາແນ່ນອນ. ນີ້ລະ ຄວັນບໍ່ໄດ້ແລ້ວ. ແຕ່ຫຍັງເນາະ ເຕັມຮົ້ວເບິດເລີຍ ເທິງຫຍ້າເທິງເຄືອໄມ້ເນາະ. ໂອ້ ນ້ອງໂຊກກັບແມ່ທົ່ງກຳລັງຄ່ອຍໆພັນອອກເນາະ ເພາະວ່າສະແຮງກໍຢ້ານມັນຖືກທໍ່ເນາະ. ເຮົາກໍໃສ່ຖົງເສື້ອແຂນສັ້ນນີ້ເດີ ກໍຕ້ອງຂໍໂທດຂໍອະໄພເດີເນາະ ເພາະວ່າຢູ່ເຮືອນໃສ່ຖົງຂາສັ້ນເສື້ອແຂນສັ້ນເນາະ ອອກນອກພຸ້ນລະຈຶ່ງຊິໄດ້ໃສ່ເສື້ອແຂນຍາວເນາະ. ເພິ່ນກຳລັງອັນນັ້ນຢູ່ເນາະ. ເຮົາກໍຊິຫາເລາະສັບອອກທາງແຄມຮົ້ວເນາະ ຈັກຕົ້ນອີ່ຫຍັງ ມັນຂຶ້ນເຕັມເລີຍເນາະ ທາງແຄມຮົ້ວເຮົານີ້ ເຮົາກໍຊິຄ່ອຍໆສັບອອກ. ດຶງທາງນີ້ອອກກ່ອນ ແລ້ວຈຶ່ງມາໃສ່ເນາະ. ຫຍ້າຂຶ້ນງ່າຍໆເນາະ ສັບແລ້ວ ແລ້ວກໍມັນອອກ ມັນຢູ່ທາງນອກອ່ະ. ໄອ້ໂຮງຕົວນີ້ມັນຢູ່ທາງນອກໄດ໋. ດຽວເອົາເຫຼັກສະແລງມາດູ ແລງຢູ່ທາງໃນເຮືອນ ງັດອອກທາງນີ້. ຫຍ້ານີ້ເລີຍເນາະ ນີ້ດຶງອອກ. ສັບອອກທີລະໜ້ອຍເນາະ ແຄມຮົ້ວ. ນ້ອງອິນໄປໃສຫູ? ໂທແມ່ໄປເດ້ ໂທ ນ້ອງອິນໄປໃສ? ນີ້ເຂົາບໍ່ຮູ້ຄືກັນເດ້ ເຮົາສັບຫຍ້າອອກ ເຮົາໄປຖືຂີ້ເຫຍື້ອ ສັບແລ້ວກໍດຶງອອກ. ມັນແຕກເດ້ ນີ້ງັດໄປທາງນີ້ ງັດທາງນີ້ຈັກວ່າໄດ້ຢູ່. ນັ້ນເດ້ ຈັກຕົ້ນອີ່ຫຍັງເນາະ ສັບອອກໝົດເລີຍ. ນີ້ ຕີຢູ່. ເອົາຟຽມສັບອອກເນາະ. ດຶງແກ່ໄປທາງນີ້ເລີຍກໍໄດ້ນ້ອງລິນ. ທຸບໃສ່ຖັງລະມັນຊ້າ ດຶງແກ່ໄປພີ້ເລີຍ. ດຶງແຕ່ທາງເທິງກ່ອນໄປກໍໄດ້. ຢ່າບັງຂອງໃສ່ເດີ. ດຶງແກ່ທາງນີ້ໄປ ດີກວ່າເຮົາເອົາໃສ່ຖັງມັນຊ້າ. ດຶງທາງເທິງກ່ອນກໍໄດ້. ເອົາໄວ້ ເຮົາຈະເອົາໄປໃສ່ກ່ອນ. ເຈົ້າຕົວໃດເອົາລະ. ດຶງທາງເທິງກ່ອນກໍໄດ້. ຂ້ອຍບອກໃຫ້ນ້ອງລິນດຶງທາງເທິງກ່ອນ ທາງນີ້ຂ້ອຍຍັງເສຍ. ເຮີ້ຍ ແຕ່ນ້ອງລິນຍັງມາເອົາທາງລຸ່ມເນາະ. ເອົາ ດຶງເອົາຕົວເຫງົານີ້ມັນອອກ. ທາງນ້ອງສາກໍສັບຮາກມັນອອກເລີຍເນາະ. ເອີ ຫາໄມ້ມາຕອກອອກໄດ້. ເຮົາສັບຫຍ້າ ຕ້ອງສັບອອກໂລດ ມັນເທື່ອບວມ. ຄັນວ່າສາສັບຮາກມັນອອກເນາະ. ນ້ອງລິນເອີຍ ສັບຮາກມັນອອກ ມັນຈຶ່ງອອກ. ຖ້ານ້ອງລິນມີແຕ່ເສຍຫຍ້າ ຕົວທີ່ມັນລອຍດິນນະ ມັນບໍ່ອອກເບິດ. ສັບອອກ ທາງນ້ອງສາ ດຽວຊິໄປສັບທາງເທິງອີກ. ອ້າຍທົງກັບນ້ອງໂຊກຍັງກຸມເອົາແຕ່ອັນນັ້ນນະ ມັນເອົາອອກຍາກ ຢ້ານມັນຖືກທໍ່ເນາະ. ທາງນ້ອງສາເອົາອັນນີ້ອອກເນາະ ເພາະວ່າເອົາອອກແລ້ວຕົວນີ້ ຍັງເຫຼືອແຕ່ຕົວນີ້. ຮາກມັນເຂົ້າໃນເລີຍ. ກົນຮາກອອກເລີຍເນາະ. ປາເຮີ້ຍ ເຫງົານີ້ບັກໃຫຍ່ນີ້. ເຈົ້າຊິສັບໄດ້ຫຼືບໍ່ເນາະ ເຫງົາໃຫຍ່. ສັບໄດ້ຢູ່ບໍ່ ອ້າຍທົງ? ເຫງົາໄມ້ບໍ່ຢູ່ຫັ້ນເດ້ນີ້ ຂ້ອຍສັບເຫງົາມັນອອກເລີຍ. ພຸ້ນເນາະ ອ້າຍທົງເພິ່ນເອົາເຫງົາໄມ້ອອກຫັ້ນ ທາງນ້ອງສາວກໍສັບອອກແບບນີ້ເນາະ ນີ້ ສັບເຫງົາໄມ້ໃຫ້ມັນອອກແບບນີ້ແລ້ວມັນຈຶ່ງເກີດຄືເກົ່າ. ຖ້າສັບອອກໂລດ ນ້ອງລິນ ກົນອອກໂລດ ອັນນັ້ນມັນນະ ຖ້າມີແຕ່ເສຍ ສັບແຕ່ໃບມັນອອກ ມັນກໍເກີດຄືເກົ່າ ມັນຫາກກໍຄືແບບຄືຮົກຄືເກົ່າ ຍັງມີງ່າໄມ້ຢູ່ເນາະ. ທາງນ້ອງສາວກົນອອກເບິດເລີຍ ອັນນ່າ ມັນຢູ່ຂ້າງຮົ້ວເຂົາເນາະ ກົນອອກແຕ່ຂ້າງຮົ້ວເຮົາເນາະ ມັນສັບບໍ່ໄດ້ນ້ອງລິນ ໂຕນັ້ນໄປຫາງ່າໄມ້ນ້ອຍໆ ຕົ້ນຫຍ້າຂິວກໍໄດ້ ສັບອອກເບິດໂລດ. ສອງອັນນີ້ກໍເຮັດແລ້ວແລ້ວ ສອງຫ້ອງອັນນີ້ ຍັງເຫຼືອແຕ່ທາງເທິງພຸ້ນແຫຼະ. ສຳພາດປ້ານ້ອງໄດ້ບໍ່? ສຳພາດນ້ອງ ຂ້ອຍສັບບໍ່ໄດ້ ຍັງເຫຼືອແຕ່ອັນດຽວນີ້ ຂ້ອຍສັບບໍ່ໄດ້ ຂ້ອຍສັບແຕ່ນ້ອຍໆອອກເບິດ ຍັງເຫຼືອແຕ່ອັນດຽວ ຂ້ອຍສັບບໍ່ໄດ້. ຄົງເສຍດີໆ ຄືເສຍນະ. ນ້ອງເຂົ້າ ເຮີ້ຍ ມາດຶງຊິ ເອົາຜ້າພັນ ນີ້ ພັນປະມານໝ່ອງນີ້ນີ້ ມັນຈຶ່ງ ສັບແຮງໆໂລດ ມັນຈຶ່ງຂາດ ຖ້າສັບຄ່ອຍໆ ມັນບໍ່ຂາດດອກ. ເອີ ພັນແລ້ວມັນຂາດເລີຍເນາະ. ດີໆເດີ ຈັກໜ້ອຍຜ້າຊິຖືກເສົາ. ໂອ້ ມື້ນີ້ທຳຄວາມສະອາດທາງຂ້າງເຮືອນເນາະ. ຮຽບຮ້ອຍ ຂາດແລ້ວ ເອົາອອກບໍ່ໄດ້ດອກ. ນີ້ ພັນແຕ່ໝ່ອງນີ້ອອກໄດ້ເລີຍ. ເອົາອອກບໍ່ໄດ້ອັນດຽວນີ້ ສັບແຕ່ຮາກຫຍ້າຂິວເນາະ. ນີ້ມັນຖືກເຫຼັກນະ ມັນອົມເຫຼັກໄວ້ຢູ່ໃນໆຫັ້ນ. ຮະ ອົມເຫຼັກໄວ້ອີກ? ເອີ ໄມ້ມັນອົມເຫຼັກໄວ້. ໂອ້ ສັບແຫຼະ ແລ້ວກໍດຶງອອກນ້ອງລິນ. ຖ້າສັບປະໄວ້ ດຽວມັນຊິອັນນັ້ນ ເຫັນຫຍ້າຄືເກົ່າ. ສັບແລ້ວກໍດຶງອອກ ດຶງອອກ ຄືເອື້ອຍເຮັດກີ້ນີ້ນະ. ໂອ້ ດຶງອອກ ອ້າຍຊົງ ດຶງອອກ. ໄມ້ມັນອົມເຫຼັກໄວ້ເລີຍນີ້ ອົມເຫຼັກໄວ້ນີ້. ສັບແລ້ວດຶງອອກເຫງົາມັນນະ. ຊ່ອຍກັນທຳຄວາມສະອາດເນາະ ທັງຂ້າງນີ້. ດຶງອອກໂລດແບບນັ້ນແຫຼະ. ສັບແລ້ວເຮົາກໍດຶງອອກ ເຮົາກໍຄ່ອຍໆດຶງອອກ. ດຶງຮາກມັນອອກ ແລ້ວເຮົາກໍຄ່ອຍໆດຶງໃບມັນອອກບາດນີ້ ເພາະວ່າມັນຍາກ ມັນຄາເສົາສະຫຼຽງນີ້ເນາະ. ເຮັດ ທຳຄວາມສະອາດຂ້າງໜຶ່ງກ່ອນເນາະ. ໂອ້ ອັນນັ້ນມັນເປັນຜັກບ້ວງບໍ່ເອີ້ນນະ ເຄືອຜັກບ້ວງ. ລົກອອກເນາະ ຍັງເຫຼືອແຕ່ທາງນີ້ ສ່ວນຫຼາຍມີແຕ່ຫຍ້າຂິວເນາະ. ພາກັນທຳຄວາມສະອາດ ຊ່ອຍກັນຫຼາຍຄູ່ຫຼາຍຄົນເນາະ. ໂດຍ ມື້ນີ້ທາງນ້ອງສາກໍຊິໄດ້ຈົບຄລິບໄປພຽງເທົ່ານີ້ ພົບພໍ້ກັນໃນຄລິບໜ້າເດີ. ກາບຂອບບຸນຂອບຄຸນທາງແມ່ FC ເບິດສູ່ຄູ່ສູ່ຄົນທີ່ເບິ່ງຄລິບຂອງນ້ອງສາຕັ້ງແຕ່ຕົ້ນຈົບ ທີ່ບໍ່ຂ້າມໂຄສະນາ. ທາງນ້ອງສາເວົ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພທາງແມ່ FC ເບິດສູ່ຄູ່ສູ່ຄົນ. ທາງນ້ອງສາຊິຂໍຕົວລາໄປພຽງເທົ່ານີ້ ຂໍກ່າວຄຳວ່າສະບາຍດີ ສະບາຍດີ ບາຍບາຍ.